ສະບາຍດີພີ່ນ້ອງທຸກຄົນອີກຄັ້ງໜຶ່ງ. ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວໃນຕອນເຊົ້າ ແລ້ວກໍທັກທາຍສະບາຍດີສຳລັບເດືອນ 2 ຂອງປີ 2026 ອີກຄັ້ງ. ແລະ ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນພະຄຳພີເອຊາຍາບົດທີ 43 ຂໍ້ທີ 1 ຫາຂໍ້ທີ 13 ເນາະ, ເຊິ່ງເຮົາຈະເວົ້າໃນເລື່ອງລາວຂອງພະເຈົ້າ, ພະເຈົ້າເນາະ ຜູ້ທີ່ຢູ່ສືບໄປເປັນນິດເນາະ, ບໍ່ມີໃຜມາກ່ອນພະອົງ ແລະ ບໍ່ມີໃຜຢູ່ຫຼັງຈາກພະອົງນັ້ນເອງ. ຖ້າຫາກວ່າພີ່ນ້ອງມີພະຄຳພີຕອນນີ້ ເປີດໄປຢູ່ໃນເອຊາຍາບົດທີ 43 ຂໍ້ທີ 1 ຫາຂໍ້ທີ 13 ໄດ້ເລີຍ. ພວກເຮົາຈະອ່ານໄປພ້ອມໆກັນເນາະ. ພະຄຳພີໄດ້ກ່າວວ່າ, ບັດນີ້ພະເຈົ້າຢາເວຜູ້ໄດ້ສ້າງເຈົ້າ, ໂອ້ ຢາໂຄບ, ອົງໄດ້ສ້າງເຈົ້າ, ໂອ້ ອິດສະຣາເອນ, ກ່າວດັ່ງນີ້, ຢ່າຢ້ານກົວເລີຍ, ເຮົາໄດ້ໄຖ່ເຈົ້າໃຫ້ພົ້ນແລ້ວ, ພວກເຈົ້າເປັນຂອງເຮົາ, ຈຶ່ງເອີ້ນພວກເຈົ້າຕາມຊື່. ເຮົາຈະຢູ່ນຳເມື່ອຍ່າງຂ້າມບ່ອນນ້ຳເລິກໄປ. ຄວາມລຳບາກຂອງພວກເຈົ້າຈະບໍ່ຖ້ວມພວກເຈົ້າ. ໄຟຈະບໍ່ໄໝ້ພວກເຈົ້າເມື່ອຜ່ານຜ່າໄຟໄປ. ການທົດລອງທີ່ລຳບາກຈະທຳຮ້າຍພວກເຈົ້າບໍ່ໄດ້. ເຮົາຄືພະເຈົ້າຢາເວ, ພະເຈົ້າຂອງພວກເຈົ້າເດີ້, ອົງບໍລິສຸດຂອງອິດສະຣາເອນທີ່ຊ່ວຍໃຫ້ພວກເຈົ້າໃຫ້ພົ້ນ. ເຮົາຈະໃຫ້ປະເທດເອຢິບມອບ ຫຼື ປົດປ່ອຍ, ຍອມປົດປ່ອຍພວກເຈົ້າໃຫ້ເປັນເສລີ ແລະ ຈະໃຫ້ເອທິໂອເປຍ ແລະ ເຊບາຍອມດ້ວຍ. ເຮົາຈະໃຫ້ທຸກຊົນຊາດຍອມຊ່ວຍກູ້ເອົາຄືກັນ, ຄືຊ່ວຍກູ້ຊີວິດຂອງພວກເຈົ້າໄວ້, ເພາະພວກເຈົ້າມີຄ່າຫຼາຍສຳລັບເຮົາ. ເພາະເຮົາຮັກພວກເຈົ້າຫຼາຍ, ຈຶ່ງໃຫ້ກຽດພວກເຈົ້າ. ສະນັ້ນ, ຢ່າສູ່ຢ້ານກົວເລີຍແຕ່ຢ່າງໃດ. ຝ່າຍເຮົາສະຖິດຢູ່ກັບພວກເຈົ້າ. ແຕ່ທີ່ໄກສຸດທາງຕາເວັນອອກ ແລະ ຕາເວັນຕົກ, ເຮົາຈະນຳຄົນຂອງເຈົ້າກັບຄືນບ້ານ. ເຮົາຈະບອກທິດເໜືອ, ປ່ອຍໃຫ້ພວກເຂົາໄປ, ບອກທິດໃຕ້ ບໍ່ໃຫ້ຈ່ອງດຶງພວກເຂົາໄວ້. ຈົ່ງປ່ອຍປະຊາຊົນຂອງເຮົາໃຫ້ຄືນມາແຕ່ຫ່າງໄກ, ຈາກທຸກໆມຸມແຜ່ນດິນໂລກພຸ້ນເດີ້. ຄືທຸກຄົນທີ່ຖືກເອີ້ນຕາມນາມຊື່ຂອງເຮົາ ແລະ ທີ່ເຮົາໄດ້ສ້າງພວກເຂົາ ເພື່ອເຜີຍສະຫງ່າລາສີຂອງເຮົາ ທີ່ເຮົາໄດ້ສ້າງ ແລະ ໄດ້ກະທຳໄວ້. ພະເຈົ້າກ່າວວ່າ, ຈົ່ງໝາຍເກາະປະຊາຊົນຂອງເຮົາ, ຈົ່ງເອີ້ນພວກເຂົາໃຫ້ຂຶ້ນສານເຖີດ. ພວກເຂົາມີຕາ, ແຕ່ພວກເຂົາພັດເບິ່ງບໍ່ເຫັນຫຍັງໝົດ. ພວກເຂົາມີຫູ, ແຕ່ພວກເຂົາພັດຟັງອັນໃດບໍ່ໄດ້ຍິນ. ຈົ່ງໝາຍເກາະບັນດາປະຊາຊົນຊົນຊາດທີ່ໃຫ້ມາສູ້ຄະດີກັນ. ມີພະຕົນໃດໃນພວກເຂົາທຳນວາຍອະນາຄົດໄດ້? ມີພະຕົນໃດແດ່ບອກກ່ອນເຖິງສິ່ງຈະມີມາ? ຂໍໃຫ້ພະເຫຼົ່ານີ້ນຳພະຍານຂອງພວກເຂົາມາເບິ່ງ, ເພື່ອພິສູດວ່າຝ່າຍຖືກຕ້ອງເປັນຂອງພວກເຂົາ, ເພື່ອຢັ້ງຢືນວ່າຄຳທີ່ພວກເຂົາເວົ້າເປັນຈິງແທ້ໆ. ພະເຈົ້າຢາເວກ່າວວ່າ, ເຈົ້າທັງຫຼາຍເປັນພະຍານຂອງເຮົາ. ເຮົາໄດ້ເລືອກພວກເຈົ້າໃຫ້ມາເປັນຜູ້ຮັບໃຊ້, ເພື່ອວ່າຈະໄດ້ຮູ້ ແລະ ຈະໄດ້ເຊື່ອໃນເຮົາ, ເຂົ້າໃຈວ່າເຮົາແຕ່ຜູ້ດຽວຊົງເປັນພະເຈົ້າ. ນອກຈາກເຮົາແລ້ວບໍ່ມີພະຕົນອື່ນອີກເລີຍ, ບໍ່ເຄີຍມີມາແຕ່ໃດໆ ແລະ ຈະບໍ່ມີຈັກເທື່ອ. ເຮົາຜູ້ດຽວເທົ່ານັ້ນທີ່ເປັນພະເຈົ້າຢາເວເດີ້. ເຮົາແຕ່ຜູ້ດຽວຊ່ວຍພວກເຈົ້າໃຫ້ພົ້ນໄດ້. ເຮົາກ່າວລ່ວງໜ້າສິ່ງທີ່ຕ້ອງເກີດຂຶ້ນ, ແຕ່ແລ້ວເຮົາກໍໄດ້ມາຊ່ວຍເຫຼືອພວກເຈົ້າໄວ້. ບັນດາພະຕ່າງຊາດບໍ່ເຄີຍເຮັດຢ່າງນີ້ເລີຍ. ພວກເຈົ້າເປັນພະຍານໃຫ້ເຮົາໄດ້. ພະເຈົ້າຢາເວກ່າວດັ່ງນີ້ແຫຼະ. ເຮົາເປັນພະເຈົ້າ, ເຮົາຢູ່ສືບໄປ. ບໍ່ມີຜູ້ໃດປົບໜີຈາກລິດອຳນາດຂອງເຮົາໄດ້. ມີຜູ້ໃດແດ່ທີ່ປ່ຽນແປງເຫດການຕ່າງໆໄດ້ນໍ? ສິ່ງທີ່ເຮົາໄດ້ເຮັດໄປ, ບໍ່ມີຜູ້ໃດປ່ຽນແປງໄດ້, ພີ່ນ້ອງເນາະ. ອັນນີ້ເປັນການໜູນໃຈຂອງພະຜູ້ເປັນເຈົ້າໃຫ້ກັບປະຊາຊົນອິດສະຣາເອນທີ່ເຂົາເຈົ້າໄດ້ອົບພະຍົບເນາະ ຈາກນະຄອນເຢຣູຊາເລັມ ເຊິ່ງຖືກທຳລາຍໄປຢູ່ນະຄອນບາບິໂລນ. ແລ້ວກໍພະເຈົ້າໄດ້ໃຫ້ຜູ້ທຳນວາຍເອຊາຍານີ້ກ່າວພະຄຳ ຫຼືວ່າກ່າວໃນສິ່ງທີ່ຜ່ານຜູ້ທຳນວາຍເອຊາຍາໃຫ້ກັບປະຊາຊົນທີ່ເຂົາເຈົ້າອົບພະຍົບອອກໄປ. ແລ້ວພະເຈົ້າກໍຊົງສັນຍາຄືກັນວ່າ ພະອົງຈະຮັກສາພວກເຂົາ ແລ້ວພະອົງຈະນຳພວກເຂົາກັບຄືນບ້ານເນາະ. ແລ້ວພະອົງປະກາດໂຕຂອງພະອົງເອງເຊັ່ນດຽວກັນວ່າ ພະອົງເປັນຜູ້ດຽວທີ່ເປັນພະຜູ້ຊ່ວຍ ພະຜູ້ຊ່ວຍໃຫ້ລອດພົ້ນຂອງຊາວອິດສະຣາເອນເນາະ. ໃນຂະນະທີ່ຊາວອິດສະຣາເອນອົບພະຍົບຈາກອິດສະຣາເອນໄປຢູ່ນະຄອນບາບິໂລນນັ້ນ ພີ່ນ້ອງ, ຂ້າພະເຈົ້າຄິດເຫັນຄວາມຮູ້ສຶກຂອງພວກເຂົາແລ້ວເນາະ, ຄວາມຮູ້ສຶກສູນເສຍເນາະ, ພ່າຍແພ້, ບ້ານເຮືອນຂອງພວກເຂົາຖືກເພພັງ, ຈິດໃຈທີ່ແຕກສະຫຼາຍ, ເພາະວ່າບ້ານເຮືອນຂອງພວກເຂົານັ້ນຖືກທຳລາຍເນາະ, ກຳແພງຖືກເພພັງ, ທຸກສິ່ງທຸກຢ່າງຖືກທຳລາຍ, ແລ້ວກໍປະຊາຊົນເນາະ, ປະຊາຊົນກໍຖືກເອົາໄປເປັນສະເຫຼີຍເສິກ ແລ້ວກໍອົບພະຍົບອອກໄປ. ພີ່ນ້ອງລອງຈິນຕະນາການກັບຂ້າພະເຈົ້າໃນມື້ໜຶ່ງທີ່ເນາະ, ສົມມຸດເນາະວ່າປະເທດລາວກຳລັງເຮັດສົງຄາມ ແລ້ວເຮົາເປັນຝ່າຍທີ່ຕ້ອງພ່າຍແພ້ເນາະ ແລະ ເຮົາຕ້ອງເດີນທາງໄປເປັນສະເຫຼີຍເສິກທີ່ປະເທດອື່ນເນາະ. ນັ້ນຄືສະຖານະການຂອງຊາວອິດສະຣາເອນໃນຕອນນັ້ນ. ແຕ່ວ່າຜູ້ທຳນາຍເອຊາຍາເນາະ, ພະເຈົ້າໄດ້ເລົ້າໂລມພວກເຂົາ ແລະ ກໍໜູນໃຈພວກເຂົາເນາະ. ການທີ່ເຂົາເຈົ້າຈະອົບພະຍົບໄປນີ້ເນາະ ເປັນການທຳນາຍທີ່ເກີດຂຶ້ນ, ເປັນການທຳນາຍທີ່ມີມາກ່ອນແລ້ວເນາະ ພີ່ນ້ອງ. ໃນເວລາຈັກປີ ຫຼືວ່າຈັກປີ, ໜ້າຈະຢູ່ໃນເຢເຣມີຍາເນາະ, ນ້ອງສາມາດອ່ານຄືນໄດ້. ສິ່ງທີໜຶ່ງທີ່ຂ້າພະເຈົ້າຢາກບອກກັບພີ່ນ້ອງກໍຄື ພະເຈົ້າເປັນພະເຈົ້າຜູ້ທີ່ຊ່ວຍກູ້ເອົາປະຊາຊົນຂອງພະອົງ. ຢູ່ໃນຂໍ້ທີ 1 ຫາຂໍ້ທີ 7 ໄດ້ກ່າວວ່າເນາະ, ຂ້າພະເຈົ້າໄດ້ໄຮໄລພະຄຳໄວ້ຢູ່ນີ້ກໍ ຂໍ້ທີ 1 ເນາະ, ເຮົາໄດ້ໄຖ່ເຈົ້າໃຫ້ພົ້ນແລ້ວເນາະ. ພີ່ນ້ອງລອງໄຮໄລຕາມຂ້າພະເຈົ້າເບິ່ງກໍໄດ້ເນາະ. ເຮົາໄດ້ໄຖ່ເຈົ້າໃຫ້ພົ້ນແລ້ວ. ຂໍ້ທີ 2 ເຮົາຢູ່ນຳເມື່ອຍ່າງຂ້າມບ່ອນນ້ຳເລິກໄປ. ຂໍ້ທີ 3 ເຮົາຄືພະເຈົ້າຢາເວ ພະເຈົ້າຂອງພວກເຈົ້າເດີ. ເຮົາຈະໃຫ້ປະເທດເອຢິບຍອມປົດປ່ອຍພວກເຈົ້າໃຫ້ເປັນເສລີ. ຂໍ້ທີ 4 ເຮົາຈະໃຫ້ທຸກຊົນຊາດຍອມຊ່ວຍກູ້ເອົາຄືກັນ. ເຮົາຮັກພວກເຈົ້າຫຼາຍ ຈຶ່ງໃຫ້ກຽດພວກເຈົ້າ. ຂໍ້ທີ 5 ເຮົາສະຖິດຢູ່ກັບພວກເຈົ້າ. ເຮົາຈະນຳຄົນຂອງເຈົ້າກັບຄືນມາບ້ານຕັ້ງແຕ່ທິດຕາເວັນອອກ ແລະ ທິດຕາເວັນຕົກ. ເຮົາຈະບອກທິດເໜືອໃຫ້ປ່ອຍພວກເຂົາໄປ ແລ້ວກໍໃຫ້ທິດໃຕ້ບໍ່ໃຫ້ດຶງໄວ້. ຄືພີ່ນ້ອງທຸກຄົນທີ່ເອີ້ນຕາມນາມຊື່ຂອງເຮົາ ແລະ ເຮົາໄດ້ສ້າງພວກເຂົາໃຫ້ເຜີຍສະຫງ່າລາສີຂອງເຮົາ, ສິ່ງທີ່ເຮົາໄດ້ສ້າງ ແລະ ໄດ້ກະທຳໄວ້ນັ້ນເນາະ ພີ່ນ້ອງ. ພະເຈົ້າຢາເວປະກາດຕົນເອງເຊັ່ນກັນເນາະ. ພະອົງບອກວ່າພະອົງເປັນຜູ້ໄຖ່ເນາະ ຊາວອິດສະຣາເອນ. ພະອົງເປັນຜູ້ທີ່ນຳພາພວກເຂົາເມື່ອຍ່າງຂ້າມບ່ອນນ້ຳເລິກໄປ. ເມື່ອເຂົາເຈົ້າອອກຈາກປະເທດເອຢິບ, ພະອົງເປັນຜູ້ນຳພາພວກເຂົາ ຍ້ອນຢູ່ໃນອົບພະຍົບເນາະ. ພະເຈົ້າເປັນພະເຈົ້າຂອງພວກເຂົາ ແລ້ວກໍພະອົງປົດປ່ອຍພວກເຂົາອອກຈາກສັດຕູ, ຊ່ວຍກູ້ເອົາພວກເຂົາທຸກສິ່ງທຸກຢ່າງ ແລະ ພະອົງສະຖິດຢູ່ກັບພວກເຂົາເນາະ. ດັ່ງນັ້ນແລ້ວ ອີກຢ່າງໜຶ່ງ ພະອົງຈະນຳພວກເຂົາກັບຄືນບ້ານ ຕັ້ງແຕ່ທິດຕາເວັນອອກຈົນຮອດທິດຕາເວັນຕົກ, ຕັ້ງແຕ່ທິດເໜືອຈົນຮອດທິດໃຕ້ເນາະ. ເພາະສະນັ້ນ ນີ້ຄືສິ່ງທີ່ເນາະ ສິ່ງທີ່ພະອົງເປັນເນາະ, ພະອົງຮັກ ແລະ ຊ່ວຍກູ້ເອົາປະຊາຊົນຂອງພະອົງຢູ່ສະເໝີເນາະ. ສິ່ງທີສອງ ປະຊາຊົນຂອງພະອົງ ຫຼືວ່າປະຊາຊົນຂອງພະຜູ້ເປັນເຈົ້າເປັນຜູ້ເປັນພະຍານໃຫ້ແກ່ກັບພະເຈົ້າ. ເພາະສະນັ້ນເຮົາຈະເຫັນອີກວ່າ ໃນສິ່ງທີ່ພະອົງເຮັດເນາະ ພະຍານເດ້ ມີສິ່ງໃດແດ່ເນາະ? ກໍແນ່ນອນແມ່ນປະຊາຊົນຂອງພະອົງເອງ. ພະເຈົ້າກ່າວວ່າ ຈົ່ງໝາຍເກາະເບິ່ງປະຊາຊົນຂອງເຮົາ ແລະ ເອີ້ນເນາະ ແລະ ເອີ້ນພວກເຂົາຂຶ້ນສານເຖີດເນາະ. ພີ່ນ້ອງເຄີຍເຫັນສານບໍ່? ຫຼືວ່າຢູ່ໃນລະຄອນ ຫຼືວ່າຢູ່ໃນໜັງເນາະ, ສານເນາະ ກໍຈະມີຜູ້ພິພາກສາເນາະ ແລ້ວກໍຈະມີພະຍານເນາະ ແລ້ວກໍຈະມີຜູ້ພິພາກສາ ມີພະຍານ ແລ້ວກໍມີຈຳເລີຍ. ໂອເຄເນາະ ຈົ່ງເອີ້ນພວກເຂົາມາເບິ່ງດູເນາະ. ພວກເຂົາມີຕາ ແຕ່ວ່າເບິ່ງບໍ່ເຫັນຫຍັງໝົດ, ພວກເຂົາມີຫູ ແຕ່ວ່າຟັງຫຍັງກໍບໍ່ໄດ້ຍິນເນາະ. ຈົ່ງໝາຍເບິ່ງຊົນຊາດ, ບັນດາຊົນຊາດຕ່າງໆ ມາສູ້ກັນດີກັນດູເນາະ, ສູ້ຄະດີເບິ່ງວ່າມີພະຕົນໃດເນາະ ທີ່ພວກເຂົາທຳນວາຍອະນາຄົດໄດ້ແດ່ເນາະ, ມີພະຕົນໃດບອກເຖິງສິ່ງທີ່ຈະມີມາແດ່ເນາະ. ຂໍໃຫ້ພະເຫຼົ່ານີ້ນຳພະຍານຂອງພວກເຂົາມາເບິ່ງ. ພະຍານຂອງພະເຫຼົ່ານີ້ແມ່ນຜູ້ໃດເນາະ? ພະຍານຂອງພະເຫຼົ່ານີ້ກໍບໍ່ສາມາດ, ເຖິງຈະມີວ່າ ໂອ້ ພວກເຂົາສາມາດເຮັດການອັດສະຈັນໃນບາງສິ່ງບາງຢ່າງເນາະ ເໝືອນກັນກັບຢູ່ໃນໝໍມົນໝໍດູ ຫຼື ຕ່າງໆ ຢູ່ໃນອົບພະຍົບເນາະ ຫຼືວ່າໃນຕອນທີ່ພວກເຂົາຢູ່ໃນເອຢິບນັ້ນ, ແຕ່ວ່າພະເຫຼົ່ານີ້ບໍ່ມີ ເຂົາຫຍັງ ພະຍານຂອງພວກເຂົາບໍ່ສາມາດທີ່ຈະຕໍ່ສູ້ກັບພະຍານຂອງອົງພະຜູ້ເປັນເຈົ້າໄດ້. ເພາະພະເຈົ້າ, ການກະທຳຂອງພະອົງນັ້ນ, ສິ່ງທີ່ພະອົງເຮັດ, ສິ່ງທີ່ພະອົງໄດ້ສ້າງ ແລະ ສິ່ງທີ່ພະອົງກະທຳໄວ້ໃນປະຊາຊົນອິດສະຣາເອນນັ້ນເນາະ ເປັນສິ່ງທີ່ຍິ່ງໃຫຍ່ຫຼາຍ ພີ່ນ້ອງ. ພະເຈົ້າຢາເວກ່າວ, ເຈົ້າທັງຫຼາຍເປັນພະຍານຂອງເຮົາ, ເຮົາໄດ້ເລືອກພວກເຈົ້າໃຫ້ມາເປັນຜູ້ຮັບໃຊ້, ເພື່ອວ່າຈະໄດ້ຮູ້ ແລະ ຈະໄດ້ເຊື່ອໃນເຮົາ. ເຂົາເຈົ້າເຂົ້າໃຈວ່າເຮົາແຕ່ຜູ້ດຽວຊົງເປັນພະເຈົ້າ. ນອກຈາກເຮົາແລ້ວເນາະ, ພະອົງປະກາດຢ່າງດ້ວຍຄວາມໝັ້ນໃຈຂອງພະອົງເຊັ່ນກັນ ແລະ ແນ່ນອນເປັນແບບນັ້ນສະເໝີມາ. ນອກຈາກພະອົງແລ້ວ ບໍ່ມີພະອື່ນໃດເລີຍ. ບໍ່ເຄີຍມີມາແຕ່ໃດໆເນາະ, ກ່ອນພະອົງກໍບໍ່ເຄີຍມີມາ ແລະ ບໍ່ມີອີກຈັກເທື່ອ, ໝາຍເຖິງຫຼັງຈາກນີ້ກໍບໍ່ມີອີກຈັກເທື່ອ, ມີແຕ່ພະອົງ, ມີແຕ່ພະເຈົ້າອົງດຽວເທົ່ານັ້ນ ພີ່ນ້ອງ. ແລະ ສິ່ງທີສາມ, ພະເຈົ້າອົງດຽວຜູ້ບໍ່ປ່ຽນແປງ ແລະ ດຳລົງຢູ່ສືບໆໄປເປັນນິດ. ໃນຂໍ້ທີ 11 ແລະ ຂໍ້ທີ 13, ເຮົາຜູ້ດຽວເທົ່ານັ້ນ ທີ່ເປັນພະເຈົ້າຢາເວເດີ, ເຮົາແຕ່ຜູ້ດຽວ, ເຮົາກ່າວລ່ວງໜ້າ, ເຮົາໄດ້ມາຊ່ວຍເຫຼືອພວກເຈົ້າ, ເຮົາເປັນພະເຈົ້າ, ບໍ່ມີຜູ້ໃດປົບໜີຈາກລິດອຳນາດຂອງເຮົາໄດ້ ແລະ ສິ່ງທີ່ເຮົາໄດ້ເຮັດ ບໍ່ມີຜູ້ໃດປ່ຽນແປງໄດ້. ນີ້ຄືພະເຈົ້າຢາເວເນາະ. ພວກເຮົາອາດຈະບໍ່ໄດ້ຢູ່ໃນສະຖານະການດຽວກັນກັບຊາວອິດສະຣາເອນ ແລະ ບໍ່ໄດ້ມີປະສົບການແບບດຽວກັນກັບພວກເຂົາ, ແຕ່ຂ້າພະເຈົ້າເຊື່ອວ່າພວກເຮົາມີຄວາມທ້າທາຍດ້ານການດຳເນີນຊີວິດເຊັ່ນກັນ. ເຮົາອາດຈະມີບັນຫາທີ່ແຕກຕ່າງກັນ, ການຕໍ່ສູ້ທີ່ແຕກຕ່າງກັນ, ການຕໍ່ສູ້ເລື່ອງຄອບຄົວ, ຄວາມຮັກ, ວຽກງານ, ຄວາມຮູ້ສຶກ, ການສຶກສາ, ເພື່ອບໍ່ໃຫ້ສິ່ງເຫຼົ່ານັ້ນຕົກຢູ່ພາຍໃຕ້ອຳນາດຂອງຄວາມບາບ, ພີ່ນ້ອງ. ແຕ່ວ່າຈົ່ງຮັບຮູ້ໄວ້, ເຖິງແມ່ນວ່າເຮົາຈະມີສະໜາມຮົບຂອງຕົນເອງ, ພະເຈົ້າຜູ້ທີ່ຊ່ວຍກູ້ເອົາຊາວອິດສະຣາເອນ ແມ່ນພະເຈົ້າອົງດຽວກັນກັບພວກເຮົາທີ່ພວກເຮົານະມັດສະການຢູ່ເນາະ, ແມ່ນພະເຈົ້າອົງດຽວກັນທີ່ພວກເຮົານະມັດສະການຢູ່ໃນທຸກໆວັນນີ້. ຊີວິດຂອງພວກເຮົາສາມາດເປັນພະຍານເຖິງເລື່ອງລາວຂອງພະອົງ ທີ່ພະອົງໄດ້ກະທຳໃນຊີວິດຂອງພວກເຮົາໄດ້, ພີ່ນ້ອງ. ຄຳພະຍານຊີວິດຂອງພວກເຮົາ, ການດຳເນີນຊີວິດຂອງພວກເຮົາຕັ້ງແຕ່ແລກເລີ່ມເນາະ, ວຽກງານສິ່ງທີ່ພະອົງໄດ້ເຮັດເນາະ ແລະ ທ້າຍທີ່ສຸດ ຢູ່ໃນຂໍ້ທີ 13 ຂ້າພະເຈົ້າຢາກອ່ານໃຫ້ພີ່ນ້ອງຟັງອີກຄັ້ງໜຶ່ງເນາະ, ກ່າວວ່າ ເຮົາເປັນພະເຈົ້າ, ເຮົາເປັນຢູ່ສືບໄປ ພີ່ນ້ອງ, ບໍ່ມີຜູ້ໃດປົບໜີຈາກລິດອຳນາດຂອງເຮົາໄດ້. ມີຜູ້ໃດແດ່ປ່ຽນແປງເຫດການຕ່າງໆໄດ້? ສິ່ງທີ່ເຮົາເຮັດ, ສິ່ງທີ່ເຮົາໄດ້ເຮັດໄປ, ບໍ່ມີຜູ້ໃດປ່ຽນແປງໄດ້, ພີ່ນ້ອງ. ດັ່ງນັ້ນເຮົາຈຶ່ງໝັ້ນໃຈເນາະ, ເຮົາຈຶ່ງໝັ້ນໃຈໄດ້ເລີຍວ່າ ຖ້າຫາກວ່າເຮົາເປັນຊາວອິດສະຣາເອນໃນຕອນນັ້ນ, ຂ້າພະເຈົ້າກໍຢາກໄດ້ເຫັນສິ່ງທີ່ເຂົາເຈົ້າໄດ້ຍິນເນາະ, ບໍ່ແມ່ນໄດ້ເຫັນ, ໄດ້ຍິນໃນສິ່ງທີ່ພະເຈົ້າໄດ້ກ່າວກັບພວກເຂົາແລ້ວ, ພວກເຂົາກໍຈະມີຄວາມໝັ້ນໃຈເພີ່ມຕື່ມຂຶ້ນອີກ. ແລະ ເຊັ່ນດຽວກັນກັບພວກເຮົາ, ບໍ່ວ່າເຮົາຈະໄປວຽກໃນມື້ນີ້, ໄປຮຽນໜັງສືໃນມື້ນີ້ ຫຼື ເຮັດບາງສິ່ງບາງຢ່າງໃນວັນນີ້, ໃຫ້ເຮົາຈົ່ງມີຄວາມໝັ້ນໃຈວ່າພະເຈົ້າເນາະ ຢູ່ກັບພວກເຮົາ, ພະອົງສະຖິດຢູ່ກັບພວກເຮົາ, ເຮົາມີພະເຈົ້າອົງສືບໆໄປເປັນນິດ. ພະອົງບໍ່ປ່ຽນແປງ, ບໍ່ມີຜູ້ໃດໜີຈາກອຳນາດຂອງພະອົງໄດ້ ແລະ ບໍ່ມີຜູ້ໃດປ່ຽນແປງສິ່ງທີ່ພະອົງໄດ້ເຮັດໄວ້ແລ້ວໃຫ້ປ່ຽນແປງໄດ້ນັ້ນເອງເນາະ. ດັ່ງນັ້ນ ໃຫ້ພວກເຮົາດຳເນີນຊີວິດຢ່າງມີຄວາມໝັ້ນໃຈເນາະ ວ່າການຕໍ່ສູ້ຂອງພວກເຮົາ, ພະເຈົ້າຈະເປັນຜູ້ທີ່ນຳພາ, ການຕໍ່ສູ້ຂອງພວກເຮົາ, ພະເຈົ້າຈະເປັນຜູ້ທີ່ຊ່ວຍຕໍ່ສູ້ ການຕໍ່ສູ້ຂອງພວກເຮົາ. ບໍ່ວ່າຈະເປັນທາງດ້ານເລື່ອງສ່ວນໂຕໃນຊຸມຊົນຂອງພວກເຮົາ ຫຼື ແມ້ກະທັ່ງນຳພາພວກເຮົາເຮັດພາລະກິດຂອງພະເຈົ້ານັ້ນເອງ. ໃຫ້ພວກເຮົາທີ່ຈະອະທິຖານຮ່ວມກັນເນາະ. ພະເຈົ້າພະບິດາ, ຂອບຄຸນພະອົງສຳລັບວັນນີ້ດ້ວຍ. ຂໍພະອົງທີ່ຈະອວຍພອນ ແລ້ວກໍຂໍພະອົງທີ່ຈະສືບຕໍ່ ພະບິດາເຈົ້າ ໃນການທີ່ຈະໂອ້ລົມກັບຜູ້ຄົນຂອງພະອົງໃນທຸກໆວັນດ້ວຍ, ໃນທຸກໆເຊົ້າ, ໃນທຸກໆແລງ. ຂໍພະເຈົ້າທີ່ຈະເວົ້າຜ່ານພະຄຳຂອງພະເຈົ້າ, ໃຫ້ພະຄຳຂອງພະອົງນັ້ນມີຊີວິດ ແລະ ດຳເນີນຊີວິດຢູ່ໃນຊີວິດຂອງພີ່ນ້ອງແຕ່ລະຄົນດ້ວຍ. ຂໍພະເຈົ້ານຳພາເນາະ, ອະທິຖານທີ່ພະວິນຍານບໍລິສຸດຈະໃຫ້ລິດອຳນາດຂອງລູກໃນພະເຈົ້າ ໃນການທີ່ຈະມອບວາງຊີວິດຂອງພວກລູກໄວ້ໃຫ້ກັບຄວາມບາບ, ບໍ່ມອບວາງຊີວິດຂອງພວກລູກໃຫ້ກັບສິ່ງອື່ນໃດ, ແຕ່ວ່າມີພະເຈົ້າພຽງອົງດຽວເທົ່ານັ້ນ ແລະ ຈະບໍ່ນະມັດສະການພະອື່ນນອກຈາກພະອົງພຽງຜູ້ດຽວ. ຂອບຄຸນພະອົງທີ່ຍັງເປັນພະເຈົ້າ, ພະອົງເປັນພະເຈົ້າ, ພະອົງເປັນພະເຈົ້າສືບໄປເປັນນິດ, ບໍ່ມີຜູ້ໃດມາກ່ອນພະອົງ ແລະ ບໍ່ມີຜູ້ໃດຢູ່ຫຼັງຈາກພະອົງເຊັ່ນດຽວກັນ, ມີແຕ່ພະອົງອົງດຽວເທົ່ານັ້ນ. ຂອບຄຸນພະອົງ. ອະທິຖານຝາກຊີວິດຂອງພີ່ນ້ອງຂອງພວກລູກທຸກຄົນໄວ້ໃນພະຫັດອັນຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກໆຄົນໃນມື້ນີ້ເນາະ, ແລ້ວກໍພົບກັນໃໝ່ໃນຄັ້ງຕໍ່ໄປ.